ໂອ້ຍ ຂອງອາຈານລາວ ບັກດາວນະ. ໂຕເຊື່ອບໍ່ ຄັນວ່າອັນລຸງບໍ່ພໍ້ມື້ນັ້ນນະ ບັກດາວນັ້ນນະ ຢ້ານເຂົ້າໄປຢູ່ໃນທ້ອງແລ້ວ ບັກດາວນັ້ນ ລຸງຊິບອກໃຫ້. ບັກໄມ້ນະເຂົ້າໄປແລ້ວ ລຸງຕື່ນມາເຂົ້າຕົ້ມຮຽບຮ້ອຍແລ້ວມື້ນັ້ນນະ. ໃຜເປັນຄົນພາ? ຮະ? ລຸງບໍ່ຮູ້ ມັນຕາຍເອງນະມັ້ງ. ບໍ່ ບໍ່ ບໍ່. ເອົ້າ ບໍ່ເປັນໄດ້ຫວາ. ໂອ້ຍ ມີຫຍັງມີແຕ່ວ່າໃຫ້ລຸງ ມີຫຍັງກໍໃຫ້ລຸງ. ລຸງບໍ່ໄດ້ເຄີຍເຮັດວ່ານີ້ນະ ລຸງບໍ່ແມ່ນລຸງແນ່ໆ. ຄັນລຸງເຮັດນະເຮັດ ລຸງນີ້ເປັນຄົນເຮັດ. ລຸງເປັນຄົນເຮັດ. ບໍ່ ບໍ່ບຸນວ່າລຸງ. ບໍ່ ຢ່າມາໃສ່ຮ້າຍກັນເດ້ ເພາະວ່າບຸນກ່ອນ ຂ້ອຍຊິໃສ່ຮ້າຍເບິ່ງ. ຢ່າມາເວົ້າໃສ່ຂ້ອຍເດີ. ບັກດາວນີ້ຂັນເອິກໆ ຊຸມື້ນີ້ຍ້ອນຂ້ອຍນີ້. ເຂົາເຈົ້າຢາກ ຕອນແລກເຂົາເຈົ້າຢາກຍັດເຂົ້າກະສອບ ແລ້ວເຂົາເຈົ້າຢາກມັດໄວ້ ມັນຫາຍໃຈບໍ່ໄດ້. ບໍ່ ບໍ່ ສຳພໍແລ້ວບັກໄມ້ມັນຕາຍ. ໂດຍ ເຂົາເຈົ້າແບບເອົາໃສ່ກະສອບປູນນະ ກະສອບປູນມັນບໍ່ມີຮູອອກແມ່ນບໍ່? ເຂົາເຈົ້າກໍມັດປາກມັນ ມັນກໍຕາຍແຫຼະໄກ່ ມັນຫາຍໃຈບໍ່ໄດ້. ບັກດາວນະ ລຸງໄປເຫັນມັນເຊຈັ່ງຊີ້ ລຸງກໍເລີຍປ່ອຍອອກມາ. ເອົ້າ ໄກ່ສຸຄືນີ້ ຮູ້ບໍ່ວ່າເປັນຫຍັງ? ເຂົາເຈົ້າຕື່ນມາແລ້ວ ເຂົາເຈົ້າຮູ້ວ່າ ຖາມລຸງວ່າແນວໃດ? ຕົ້ມແລ້ວຫຼືບໍ່ໄກ່? ຕົ້ມແລ້ວຫຼືບໍ່ໄກ່? ເຂົາວ່າ. ອາກາດມື້ນີ້ນີ້ສຸດຍອດເລີຍພີ່ນ້ອງເອີຍ ສຸດຍອດຂອງຄວາມຮ້ອນມື້ນີ້ພີ່ນ້ອງເນາະ. ພິລຶກອີ່ຫຼີຫຼໍ. ຕື່ນມາແຕ່ເຊົ້າ ເຮັດກັບເຂົ້າກັບນ້ຳແລ້ວ ກິນເຂົ້າເກືອບບໍ່ອີ່ມພີ່ນ້ອງເອີຍ. ເພາະຫຍັງພີ່ນ້ອງເນາະ ອາກາດມັນຮ້ອນແຮງ ຮ້ອນຈົນວ່າແບບກິນເຂົ້າບໍ່ແຊບນະພີ່ນ້ອງເນາະ. ມື້ເຊົ້ານີ້ແກງໜໍ່ໄມ້ໃຫ້ທາງອັນວ່າທີມງານ ທາງອັນວ່ານ້ອງພັດໄຊເນາະ ນ້ອງນິວແດ່ ຫຼາຍຄູ່ຫຼາຍຄົນ ເພາະວ່າທາງຜູ້ໃຫຍ່ໃຈດີ ທາງອັນວ່ານ້ອງພັດໄຊເພິ່ນຝາກເງິນມາໃຫ້ຊື້ແນວຢູ່ແນວກິນມາຊ່ອຍກັນເຮັດຢູ່ເຮັດກິນ. ກໍເລີຍໄດ້ອັນວ່າກະດູກໝູແດ່ ແລ້ວກໍໄກ່ນຳແດ່. ຍັງບໍ່ທັນໄດ້ເຮັດໄກ່ນະພີ່ນ້ອງເອີຍ ເຮັດແລ້ວໆ ມັນກິນບໍ່ໄດ້ ມັນຮ້ອນແຮງ ອາກາດມັນແບບວ່າມັນອົບເອົ້າຄັກ ກໍເລີຍກິນບໍ່ແຊບເລີຍ. ແກງໜໍ່ໄມ້ຍັງແອມເລີຍ ແອມນີ້ຄືແຊບຫັ້ນແຫຼະເນາະພີ່ນ້ອງເນາະ. ໂດຍ ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດເນາະພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ຢູ່ບ້ານເຮືອນຊານຂອງນ້ອງກອງມີ ແລະກະທາງນ້ອງໃຈດີ ນ້ອງລຽງເນາະພີ່ນ້ອງເນາະ. ຄືມາຕັ້ງແຕ່ມື້ນັ້ນພຸ້ນແຫຼະ ນ້ອງກໍ ໂອ້ຍ ມີນ້ຳຈິດນ້ຳໃຈ ເອົາເງິນອັນວ່າໃຫ້ລຸງຄົນລະ 500,000 ກີບ. ເອົາ ເພິ່ນກະບໍ່ເອົາກໍບໍ່ໄດ້ ວ່າຊັ້ນວ່າເນາະ ເນາະ. ກໍເລີຍເອົາ ແລ້ວກະມອບໃຫ້ທາງສະພໍ່ທາງແມ່ລາວ. ສະພໍ່ທາງແມ່ລາວກໍບໍ່ຢາກເອົາ ພີ່ນ້ອງເອີຍເນາະ ເພິ່ນເກງໃຈເຮົາ ເຮົາກໍບໍ່ຢາກເອົາດອກ ພີ່ນ້ອງເອີຍ ເວົ້າຈັ່ງໜຶ່ງກໍໄດ້ເນາະ. ແຕ່ວ່າທັງນີ້ທັງນັ້ນກະນ້ຳຈິດນ້ຳໃຈ ບໍ່ເອົາເພິ່ນກໍຖືໄດ້ ພີ່ນ້ອງເອີຍ. ແຕ່ວ່າທັງນີ້ນະ ເພິ່ນໃຫ້ແຫຼະ ເຮົາບໍ່ເອົານີ້ ສ່ວນຫຼາຍເພິ່ນຖືຊີ້ນະ ພີ່ນ້ອງເນາະ. ເພິ່ນວ່າເຮົາປະຕິເສດ ເຮົາລັງກຽດໂນ່ນນີ້ນັ້ນຫັ້ນແຫຼະ ເວົ້າພາສາບ້ານເຮົາກໍໄດ້ເນາະ. ເພາະສະນັ້ນເຮົາກໍຕ້ອງຮັບໄວ້. ຜູ້ໃຫຍ່ເອົາເງິນເອົາທອງໃຫ້ນີ້ ຄັນບໍ່ເອົານີ້ ເພິ່ນຢາກຖື ເພິ່ນຄິດວ່າເຮົາກຽດເຮົາຊັງເພິ່ນ. ເອົາ ມີແຕ່ວ່າເຂົ້າໄປໂອ້ໄປລົມ. ພໍດີວ່ານັດທາງອ້າຍຊ່າງແຫຼ້ມາເບິ່ງອັນວ່າຫຼັງຄາເຮືອນນ້ອງແຕງກິ່ງຫັ້ນແຫຼະ ພີ່ນ້ອງເອີຍ. ບໍ່ຮູ້ວ່າອ້າຍລາວຊິມາຈັກໂມງເນາະ ມາປະເມີນເບິ່ງວ່າມັນຊິຕົກຢູ່ເທົ່າໃດ ແລ້ວກະມັນຊິອັນວ່າເບິດເທົ່າໃດ ເລື່ອງງົບປະມານເນາະ ພີ່ນ້ອງເນາະ. ໄດ້ຊິແຈ້ງອ້າຍລາວອີກເທື່ອໜຶ່ງ. ຈັກໜ້ອຍຊິເຂົ້າໄປຖາມພໍ່ນ້ອງແຕງກິ່ງ ເພາະວ່າອ້າຍຊ່າງແຫຼ້ລາວຕິດພາລະກິດ ເພາະວ່າມື້ວານນີ້ຢູ່ບ້ານດົງສະຫວັນ ເພິ່ນມີງານແຫ່ຜ້າປ່າ ແລະລາວກໍເປັນກຳມະການວັດເນາະ ພີ່ນ້ອງເນາະ. ລາວກໍເຂົ້າໄປຢູ່ວັດຢູ່ວາມື້ວານນີ້ເນາະ ພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍ. ໂດຍ ເອົາ ກາງເວັນຊີ້ກໍພໍຢູ່ຢູ່ ພີ່ນ້ອງເນາະ ເພາະວ່າມັນນັ້ນວ່າແຈ້ງຫູແຈ້ງຕາຢູ່. ຄັນວ່າຕົກຍາມມື້ແລງມານີ້ ໂອ້ຍ ມືດຈຶ່ຄືເດ້ ພີ່ນ້ອງເອີຍ. ເຮືອນນັ້ນວ່າຂອງສາວກອງມີ. ອັນນີ້ໄມ້ເສົາບໍ່ແມ່? ນີ້ໄມ້ເສົາບໍ່? ເສົາ. ເສົາ. ໂດຍ. ເສົາເຮືອນນີ້ບໍ່? ໂດຍ. ເກັບມາຈັກປີແລ້ວນີ້ນະ? ໂອ້ຍ ກວ່າ 5-6 ປີແລ້ວ. ໂອ້ ໂດຍ ໂດຍ ໂດຍ. ຄົວນັ້ນ. ເອົາ ຢາກເຮັດເຮືອນຄົວ. ແມ່ນ. ວ່າຊິເກັບມາເຮັດເຮືອນຄົວ ຍັງບໍ່ທັນໄດ້ໄດ້ຢູ່. ແມ່ນ. ຍັງໄດ້ອັນຕູບອັນນັ້ນເນາະແມ່ເນາະ. ໂດຍ. ຍາມອັນວ່າ ຝົນຕົກມານີ້ ນ້ຳໄຫຼເຂົ້າຢູ່ບໍ່? ໄຫຼ. ລຳບາກ. ລຳບາກ. ລູກສາວໄປໃສ ລູກສາວນະ? ໄປສົ່ງແຮງ. ໄປສົ່ງແຮງ. ໂດຍ. ຢູ່ບ້ານໃດລູກແມ່? ບ້ານສະກີ. ໄປສົ່ງແຮງ ອັນ ກົນມັນ ຫຼືວ່າໄປສົ່ງແຮງ? ກົນມັນ ກົນມັນ ໄປສົ່ງແຮງກົນມັນ. ໂດຍ ໂດຍ ເອົາແຮງໝູ່ມາແລ້ວກໍຕ້ອງໄປສົ່ງເນາະ. ໂດຍ. ເອົາ ເຮົາຊື້ມາຝາກ. ຂອບໃຈລູກເອີຍ. ໂດຍ. ເອົາ ສອງສາວນີ້ບໍ່ໄດ້ໄປໂຮງຮຽນບໍ່ມື້ນີ້ນະ? ໂອ້ ເອົາ ສະບາຍດີ. ບໍ່ໄດ້ໄປໂຮງຮຽນຕອນແລງ? ສອງສາມຄົນເຂົ້າໄປ ນ້ອງພັກ ວ່າ ຫຼານພັກ. ເຈົ້າເປັນຫຍັງ ເຈົ້າຄືພັກ? ເປັນໄຂ້. ເປັນໄຂ້. ວິນຫົວ ເດ້ ວິນຫົວ. ໄປອັນວ່ານຳໄອ້ນິວວານນີ້ບໍ່ໄຫວເລີຍ. ບໍ່ໄຫວເລີຍ ສະພາບ. ໂອ້ ໂດຍ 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 ໂດຍ. ອັນນີ້ໄດ້ສາ ອັນນີ້ໄຫວຢູ່ວ່ານີ້? ລົງຈາກລົດແລ້ວກໍຮາກອີກເທື່ອ ສອງເທື່ອໄດ້ລະຮາກ. ລຸງຄິດຢູ່ວ່າໄປແຫ່ຜ້າປ່າກໍຍັງພໍແຮງແຫຼະ ຍັງຊິໄປແຈກເຄື່ອງອີກ ແດດກໍແດດ ຮ້ອນກໍຮ້ອນ ມື້ວານນີ້ພີ່ນ້ອງເອີຍ. ເພິ່ນພາໄປທາງໃດລູກຫຼານມື້ວານ? ຢູ່ບ້ານກະແລງ ມາແຕ່ບ້ານກະແລງໄປເຊໂປນໄປກິນເຂົ້າ ແລ້ວເມືອແຕ່ເຊໂປນໄປບ້ານ ເມືອແຕ່ເຊໂປນນະ ຄິດວ່າຊິເມືອເຮືອນ ບັດນີ້ນະ ບ່າວຕຽງນະພາໄປພຸ້ນ ແຈກເຄື່ອງຢູ່ບ້ານປານາງ. ໂອ້ ສອງຄົນ ນ້ອງຕຽງກັບນ້ອງຈິນນີນະ ລຸງ ແຈກຢູ່ບ້ານຫໍ້. ໂດຍ. ສ່ວນຫຼານໄປແຈກນຳບ່າວຍາວຢູ່ບ້ານຕານາງ. ດຽວເບິ່ງໃນຄລິບແຕ່ລະຄົນໜ້າແຫຼ້ເບິດແລ້ວ. ໂອ້ຍ ລຸງກໍວ່າໄກ່ຖືກພາກບໍ່ຈັກອັນນີ້ວ່າ ຊິເປັນລົມເປັນແລ້ງຕິຫັ້ນເນາະເຮີ້ຍ ບໍ່ໄຫວຕິເນາະ. ໂດຍ ໂດຍ. ເອົາ ພໍດີວ່າລຸງນັດທາງອ້າຍຊ່າງເພິ່ນມາ ແຕ່ເພິ່ນຊິມາຫຼືບໍ່ມາກໍບໍ່ຮູ້ພີ່ນ້ອງເອີຍ ແຕ່ວ່ານັດກັນແລ້ວມື້ນີ້ນະ ຢາກມາໃຫ້ເພິ່ນປະເມີນເລື່ອງຫຼັງຄາເຮືອນນ້ອງອັນຕະກິງນີ້ແຫຼະ. ຈັກໜ້ອຍຊິໄປເວົ້າກັບພໍ່ນ້ອງຢູ່. ພໍ່ເຈົ້າຢູ່ຢູ່ບໍ່ມື້ນີ້? ຢູ່ ຢູ່ເນາະ ພໍ່ບໍ່ໄດ້ໄປໃສເນາະ. ປ້າ ລຸງລືມຕັກແກງໜໍ່ໄມ້ມາໃຫ້. ລຸງແກງໜໍ່ໄມ້ມື້ເຊົ້ານີ້ ເບິ່ງຍັງແອມເລີຍ ຢູ່ເຮືອນ. ເອົາແທ້ ເອົາຢາກະຊຸດໂຕບໍ່ໄດ້ໄປຮຽນໄປກິນຢູ່ເຮືອນລຸງພຸ້ນ. ລົດຢູ່ໃສ? ເອົາໄປນຳລຸງກໍໄດ້ ນັ່ງລົດມາບຸນໄປ ແລ້ວກໍກັບມານີ້ລຸງມາສົ່ງ ຊິເປັນຫຍັງ? ລຸງຄືບໍ່ຕັກມາເລີຍ? ລືມອີ່ຫຼີເລີຍລະ ລືມອີ່ຫຼີ ຍັງເຫຼືອເຄິ່ງໝໍ້ພຸ້ນ. ມັນຍັງແອມເລີຍ. ແອມອີ່ຫຼີ ມື້ເຊົ້ານີ້ແກງ ແກງແຊບ ແອມ ແອມ ແຕ່ວ່າບໍ່ໄດ້ ບໍ່ໄດ້ຕັກມາເນາະແມ່ເນາະ ລືມ. ກອງມີລາວໄປສົ່ງແຮງບໍ່ຕິ? ແດດຊ້ຳເນາະ ເປັນຕາດູໂຕນແທ້. ລາວຢູ່ໝ່ອງໃດວະ? ໄປສົ່ງແຮງຢູ່ໃສ ຮູ້ບໍ່? ແຕ່ບໍ່ຮູ້ວ່າຢູ່ສວນໃດ. ຖ້າຮູ້ນະລຸງຊິໄປບໍ່? ແມ່ນ ໄປ. ແດດ ແດດເດ້ເນາະ ແດດກໍໄປນະ ຢາກຮູ້ວ່າເພິ່ນໄປສົ່ງແຮງນີ້ ເພິ່ນແບບໄປແບບໃດ. ໂອ້ ແລ້ວບ້ານ ທາງເຂົ້າໄປບ້ານປະລອງ ບໍ່ແມ່ນຢູ່ບ້ານສະກີ? ບ້ານປະລອງ ອັນເຂົ້າໄປທາງໃນນະບໍ່? ແມ່ນ ເພາະວ່າທາງນັ້ນ ໂດຍ ບ້ານປະລອງທີ່ວ່າມີອັນແປດເກົ້າຫຼັງນະບໍ່ແມ່ ຫຼືວ່າແນວໃດ? ແມ່ນ. ບ້ານປະລອງ ວິດບ້ານດົງ ວິດບ້ານລຸງ ຍັງບໍ່ຮອດ ລົງອີກບ້ານລຸງ ໃຫ້ໝູ່ຊູເວີຍ ລະກະເອົາເຫື່ອ ໂອ້ ໃກ້ໆ ໃກ້ໆໂຮງໝໍ ໃກ້ໆໂຮງໝໍ. ເຂົ້າໜ້າໝູ່ນະ ເວລາຮອດ ເຂົ້າຢູ່ບ້ານນະ ເຂົ້າລະຮອບໍ່? ບ້ານແກ້ງໃນໃຊ່ບໍ່ແມ່? ໜ້າປູດ ໜ້າປູດ ສວນເລີຍ ເປັນສວນເລີຍ ວິດບ້ານລອງ ບິດບ້ານລະເຕືອງບໍ່? ຮອດບໍ່ລະເຕືອງ? ບໍ່ຮອດ ບ້ານບໍ່ຮອດ. ອໍ ບ້ານເລືອກ ເລືອກ ແຕ່ວ່າສວນເຂົາເຈົ້າຢູ່ພຸ້ນເນາະ ແຕ່ຄົນຢູ່ບ້ານສະກີ ຄົນບ້ານມັນດົກ ໂອ້ຍ ໄປໝູ່ ໝູ່ພໍ່ ພໍ່ມັນນີ້. ໂດຍ ໂດຍ ໂດຍ. ລົດນີ້ຍັງບໍ່ທັນໄດ້ໄດ້ເດີລູກຫຼານເດີ ລຸງຊອກຢູ່. ໂດຍ ລຸງກໍຂີ້ຄ້ານຖືເງິນຊຸໂຕຢູ່ ມັນຫ່ຽວແມ່ນຫຍັງເນາະ ຊື້ມາແລ້ວກໍແລ້ວໆໄປນະພີ່ນ້ອງເອີຍ. ດຽວກໍລຸງໃຊ້ຄືນ ໃຊ້ຄືນ ມັນມີໃຊ້ຕິ ບາງເທື່ອມັນມີໃຊ້ ເຮັດແນວໃດ? ໄປຫາບໍ່ລຸງ? ຫາໃສ? ກໍມີ ໄປສວນ ຢາກໄປຢູ່. ແຕ່ຫຼານບໍ່ຮູ້ໄດ້ທາງ ພວກອັນໃດ ຮູ້ທາງແຕ່ບໍ່ຮູ້ສວນ. ໄປວິດໆບ້ານປະລອງ ບໍ່ຮູ້ຄືກັນແຕ່ ພາລຸງໄປເນາະ. ຊວນລຸງໄປ ແຕ່ວ່າກໍບໍ່ຮູ້ຄືກັນ ເດົາເອົາຄືກັນ. ພາລຸງໄປຕາກແດດ. ໂອ້ ຄ່ຳຈັກໜ້ອຍກໍຍັງໄປເດ້ ໄປຕອນນີ້ບໍ່ໄຫວເດ້ເຮີ້ຍ. ໃຜຊິໄຫວເນາະ. ໂດຍ ແດດແຮງອີ່ຫຼີ. ເນາະ. ທຸຈ້າ ທຸຈ້າ ທຸຈ້າ. ເອົ້າ ບໍ່ກິນບໍ່ຂະໜົມນຳຍ່າພຸ້ນ? ຍ່າເຈົ້າມີຂະໜົມໄດ້ນະ ບໍ່ກິນບໍ່? ໄປແມ່ ໄປກິນຂະໜົມເລັວໆ. ເອົາກ້າວ ເອົາຕະກ້າຫັ້ນ. ບໍ່ສະບາຍເນາະ ເມື່ອຍຕິເພິ່ນ ບໍ່ເມື່ອຍຊິໄປໃສ? ນີ້ເຈັບ ແມ່ກໍເປັນຫຍັງເກາະ? ເປັນປະດົງ. ເນາະ ເປັນປະດົງ ປະດົງນີ້ລຸງກໍບໍ່ແປເປັນພາສາໄທ ບໍ່ເຂົ້າໃຈວ່າປະດົງນີ້ມັນຄືຫຍັງ ພີ່ນ້ອງເອີຍ. ປະດົງ. ບໍ່ແມ່ນ ພາສາໄທເພິ່ນເອີ້ນຫຍັງວະ ໂລກຂໍ້ ໂລກເກົ້າ ອີ່ຫຍັງສັກຢ່າງນີ້ແຫຼະ. ໂລກ ຄົນລາວເອີ້ນວ່າປະດົງເນາະ ເປັນໂລກຂໍ້ ໂລກເກົ້າ. ປາໂຕ ຂອງເບົາຍາວ ຂອງເບົາຍາວ ເບົາ ເບົາໄລ ເບົາໄລ ເບົາຍາວ ເບົາໄລ ເບົາໄລ ເບົາໄລກິນແລ້ວກໍເບົາຍາວກິນຕໍ່. ນຶກວ່າຊຸມເຈົ້າກິນອາເມຊອນພຸ້ນນະ. ປາໂຕ ໂດຍ ແຂງ ກຳລັງວ່າຊິນີ້ຢູ່ ຊຸມື້ພັດທະນາໄປກິນອາເມຊອນພຸ້ນນະ ຄິດໃນໃຈ. ເຄີຍກິນບໍ່? ແກ້ວໜຶ່ງປະມານ 40 ພັນກີບ 40 ຫຼື 50 ນີ້ແຫຼະ. ແພງແດ່ນາງເອີຍ ແພງ ແພງ. ໃຜຊິຊື້ໄດ້? ຕ້ອງເບົາໄລເທົ່ານັ້ນຊື້ໄດ້. ເບົາໄລເທົ່ານັ້ນຕິ. ແຕ່ລຸງກໍຍັງຊົງກາເຟຊອງຢູ່ຊຸມື້ນີ້ນະ. ລຸງຊື້ໄດ້ບໍ່? ຊື້ໄດ້ ແຕ່ລຸງບໍ່ມັກ. ມັນແພງໂພດ ມັນບໍ່ແມ່ນວ່າມັນບໍ່ນີ້ດອກ ມັນແພງ ແລ້ວກໍເຮົາກິນກາເຟຊອງກໍຄືພໍໆກັນຫັ້ນລະ ມັນບໍ່ໄດ້ແຕກຕ່າງກັນປານໃດດອກ. ກໍກິນຢູ່ ກໍບໍ່ແມ່ນວ່າບໍ່ກິນ. ຮະ? ມັກເອີ້ນໄປຊິນຸມາເລີຍ ອາເມຊອນ. ເອົາ ມັນມີແຕ່ຊາຍແດນພຸ້ນໃດ໋ ມັນ ອັນນີ້ນະ ມັນມີແຕ່ເຂົາຂາຍຊາຍແດນຢ່າງດຽວ. ເຈົ້າເຫັນບໍ່ ໝ່ອງທີ່ວ່າອັນໃກ້ໆຂົວຫັ້ນ? ໂດຍ. ບໍ່ເຄີຍໄປ ແຕ່ວ່າເຫັນ. ຖ້າພໍ່ໄປໃສຊະແມ່ມື້ນີ້ນະ? ໄປຖ່າຍ. ນີ້ແຫຼະພີ່ນ້ອງເອີຍເນາະ ລຸງແບບວ່າມາເຫັນແລ້ວ ລາວແບບສອງຄົນລາວກໍເຖົ້າແລ້ວ ຢາກໃຫ້ເພິ່ນອັນວ່າມີຫ້ອງນ້ຳຫ້ອງໃນໃຊ້ຢູ່. ແຕ່ວ່າອາຍຸກໍຫຼາຍແລ້ວ ຄັນມີຫ້ອງນ້ຳມັນກໍສະບາຍຂຶ້ນເນາະແມ່ເນາະ. ໂດຍ. ກັບຫ້ອງຄົວນີ້ແຫຼະພີ່ນ້ອງເອີຍ ຟືນໄຟນີ້ແຫຼະ ມັນຄ່ອນຂ້າງຊິນີ້. ເອົາ ເປັນຫຍັງບາດນີ້? ເປັນລົມເປັນແລ້ງນະບາດນີ້. ເອົາ ໃຈດີໄປໃສຊະລູກຫຼ້າ ໃຈດີ? ໃຈດີ ໃຈດີນີ້ເຝົ້າກະປຸກອອມສິນບໍ່ ໃຈດີນີ້? ບໍ່ ໃຈດີເຝົ້າກະປຸກອອມສິນນະ ໃຈດີນີ້ບໍ່? ຢ້ານແຕ່ໝູ່ອັນລັກໄປຈິ້ມເອົາ. ລົງມາແລ້ວ ລົງມາແລ້ວ. ບໍ່ໄປໂຮງຮຽນບໍ່ລູກຫຼ້າ? ໄປໂຮງຮຽນຕອນແລງໄປຢູ່ບໍ່? ຮະ? ມື້ອື່ນເພິ່ນພັກອີກ. ພັກແລ້ວບໍ່ມີແນວເຮັດ ໄປຫາໜໍ່ໄມ້ໄວ້ໃຫ້ແດ່ເດີມື້ອື່ນນະ. ຫາໜໍ່ໄມ້. ໂດຍ. ໄປຫາໜໍ່ໄມ້. ເຮັດຢູ່ໃສ? ເຮັດຢູ່ນີ້ແຫຼະ. ລຸງຊິໄປຫານຳຫຼານບໍ່? ໄປ. ຫຼານປາໄປ. ບໍ່ວ່າໄປ ລຸງຊິມາແຕ່ເຊົ້າມື້ອື່ນ. ໄປ ພรุ่ງນີ້ ພรุ่ງນີ້ກໍໄປ. ບໍ່ ພรุ่ງນີ້ກໍໄປ. ລຸງຊິໄປນຳບໍ່? ໄປ. ໄປຕອງຄລິບເລີຍ. ບຸນສາລະວັນ. ໄປຫາຫຍັງເກາະ? ເອົາໃບຕອງ. ອໍ ໃບຕອງ ໃບຕອງກ້ວຍນະບໍ່? ໂດຍ. ໂອ້ ເຮັດເຂົ້າຕົ້ມ. ເພາະວ່າທາງອັນວ່າບ່າວບຸນເພິ່ນເມືອເຮັດບຸນນຳອັນວ່າພໍ່ລຸງນີ້ພີ່ນ້ອງເອີຍເນາະ. ລະວອນນຳມາເວົ້າຫຍັງເກາະ? ລະວອນເວົ້າຫຍັງ? ໄປຮຽນມາແລ້ວ. ມື້ອື່ນນະເພິ່ນກິນດອງແລ້ວເພິ່ນຢຸດເນາະລູກເນາະ. ແຊບບໍ່? ອີ່ຫຍັງເຢັນ? ອີ່ຫຍັງເຢັນ? ໂຕເປັນຫຍັງ? ໂຕເປັນຫຍັງໂຕ? ມື້ອື່ນໄປຫາໜໍ່ໄມ້ເນາະ ມື້ອື່ນເນາະ. ບໍ່ ລຸງຊິໄດ້ຊື້ເຄື່ອງມານະ ພໍຈະໄດ້ຕຽມໄວ້. ຮະ? ລຸງຊິໄປຖ່າຍນຳ. ໄປໃສ? ລຸງຊິໄປຫາໜໍ່ໄມ້ນຳ. ແມ່ນໆ ມື້ອື່ນຈະພາໄປແຕ່ເຊົ້າປານໃດ ລຸງມາກ່ອນຈັ່ງໄປ. ໂດຍ. ເອົາປະມານ 6 ໂມງ 7 ໂມງກໍໄປມາແລ້ວມື້ອື່ນນະ. ລຸງ. ໂດຍ. ລຸງຕ້ອງຕຽມໃບຢານາງເດ້ ຢູ່ພີ້ມັນບໍ່ມີໃດ໋. ເອົາໃບຢານາງຕ້ອງເອົາມາແຕ່ບ້ານເນາະ. ໂດຍ. ທຳມະຊາດລຸງເນາະ ທາງຫົວເຮືອນລຸງ. ໂດຍ. ກໍມີໝ່ອງດຽວຫັ້ນແຫຼະ ໝ່ອງອື່ນກໍບໍ່ມີ ເຂົາເຈົ້າປູກໄວ້ຊ້ຳບໍ່ຈັກຫັ້ນນະ. ບັກດາວຢູ່ໃນທ້ອງລຸງ. ບໍ່ແມ່ນບັກດາວ ບັກໄມ້. ບັກໄມ້. ໂອ້ຍ ຂອງອາຈານລາ ໂຕເຊື່ອບໍ່ ຄັນວ່າອັນລຸງບໍ່ພໍ້ມື້ນັ້ນນະ ບັກດາວນັ້ນນະ ຢ້ານເຂົ້າໄປຢູ່ໃນທ້ອງແລ້ວ ບັກດາວນັ້ນ ລຸງຊິບອກໃຫ້. ບັກໄມ້ນະເຂົ້າໄປແລ້ວ ລຸງຕື່ນມາເຂົ້າຕົ້ມຮຽບຮ້ອຍແລ້ວມື້ນັ້ນນະ. ຮະ ລຸງບໍ່ຮູ້ ມັນຕາຍເອງນະມັ້ງ. ບໍ່ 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 ບໍ່. ເອົ້າ ບໍ່ມຶນເດ້ຫວາ. ໂອ້ຍ ມີຫຍັງມີແຕ່ວ່າໃຫ້ລຸງ ມີຫຍັງກໍໃຫ້ລຸງ. ລຸງບໍ່ໄດ້ເຄີຍເຮັດວ່ານີ້ນະ ລຸງບໍ່ແມ່ນລຸງແນ່ໆ. ຄັນລຸງເຮັດນະເຮັດ ລຸງນີ້ເປັນຄົນເຮັດ. ລຸງເປັນຄົນເຮັດ. ບໍ່ ບໍ່ບຸນວ່າລຸງ. ບໍ່ ຢ່າມາໃສ່ຮ້າຍກັນເດ້ ເພາະວ່າບຸນກ່ອນ ຂ້ອຍຊິໃສ່ຮ້າຍເບິ່ງ. ຢ່າມາເວົ້າໃສ່ຂ້ອຍເດີ. ບັກດາວນີ້ຂັນເອິກໆ ຊຸມື້ນີ້ຍ້ອນຂ້ອຍນີ້. ເຂົາເຈົ້າຢາກ ຕອນແລກເຂົາເຈົ້າຢາກຍັດເຂົ້າກະສອບ ແລ້ວເຂົາເຈົ້າຢາກມັດໄວ້ ມັນຫາຍໃຈບໍ່ໄດ້. ບໍ່ ບໍ່ ສຳພໍແລ້ວບັກໄມ້ມັນຕາຍ. ໂດຍ ເຂົາເຈົ້າແບບເອົາໃສ່ກະສອບປູນນະ ກະສອບປູນມັນບໍ່ມີຮູອອກແມ່ນບໍ່? ເຂົາເຈົ້າກໍມັດປາກມັນ ມັນກໍຕາຍແຫຼະໄກ່ ມັນຫາຍໃຈບໍ່ໄດ້. ບັກດາວນະ ລຸງໄປເຫັນມັນເຊຈັ່ງຊີ້ ລຸງກໍເລີຍປ່ອຍອອກມາ. ເອົ້າ ໄກ່ສຸຄືນີ້ ຮູ້ບໍ່ວ່າເປັນຫຍັງ? ເຂົາເຈົ້າຕື່ນມາແລ້ວ ເຂົາເຈົ້າຮູ້ວ່າ ຖາມລຸງວ່າແນວໃດ? ຕົ້ມແລ້ວຫຼືບໍ່ໄກ່? ຕົ້ມແລ້ວຫຼືບໍ່ໄກ່? ເຂົາ ບັກໄມ້ນະ ເຂົາມັດໃນກະສອບເນາະ. ເຂົາມັດໃນກະສອບ. ສະເພາະມັນຕາຍ. ອາຈານລາວເສຍດາຍເນາະ ຢາກກິນ. ອາຈານ ບໍ່ ລຸງຕື່ນມາແລ້ວລຸງເຫັນວ່າ ໂອ້ ແບບວ່າ ຄືດາວເພິ່ນຂັນເດ້. ບັກດາວນະເປັນເຈົ້າຂອງ ບັກດາວນະ ອາຈານລາວເນາະ. ລຸງບໍ່ຮູ້ ແຕ່ວ່າລຸງເຫັນມັນຂັນ ມັນຂັນຢູ່ໃນກະສອບນັ້ນ. ລຸງເຫັນມັນຂັນໃນກະສອບແລ້ວ ລຸງກໍເລີຍວ່າ ເອົ້າ ແມ່ນຫຍັງ? ລຸງວ່າ ຕື່ນມາແຕ່ເຊົ້າ ລຸງໄດ້ຍິນສຽງມັນຂັນເອິກໆຢູ່ແລ້ວ ລຸງກໍເລີຍໄປເປີດ ເປີດແລ້ວມັນອອກມາ ລຸງກໍເລີຍ ເອົ້າ ຄືໃຜມາສ້າງຂັງໄກ່ໄວ້ອັນວ່າໃນກະສອບ. ສະເພາະໃນມື້ນັ້ນນະ ຍື່ນໃຫ້ບ່າວບຸນສາລະວັນໃນກະສອບ. ເຂົາບໍ່ກິນໄກ່ ເຂົາບໍ່ຂ້າໄກ່. ບ່າວບຸນວ່າ ຖ້າບ່າວບຸນວ່າ ບ່າວບຸນ ໄກ່ນະ ບ່າວບຸນປະຢູ່ໃສ? ໂດຍ ຍັງບໍ່ໄດ້ແກະແຕ່ກະສອບລະວ່າ. ໂດຍ ຕື່ນມາແຕ່ເຊົ້າລະວ່າ ໃນກະສອບນັ້ນແຫຼະມັນ. ໂດຍ ຍັງບໍ່ໄດ້ແກະ. ແກະອອກມາຕາຍໂຄໂລມື້ນັ້ນ ແກະອອກມາຕາຍໂຄໂລ. ບ່າວບຸນຄືວ່າ ໂອ້ ເຮົາບໍ່ກິນສັດ ເຮົາບໍ່ເຮັດມັນຕາຍເນາະ ບໍ່ເຮັດໃຫ້ມັນຕາຍ ແຕ່ມາເຮັດໃນກະສອບບໍ່ໄດ້ຂ້າເນາະ. ມັນຕາຍທຳມະຊາດ. ເຂົາວ່າເຂົາບໍ່ກິນ ໃຊ່ປະ ເຂົາວ່ານະ ເຂົາບໍ່ກິນ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະເພິ່ນວ່າປາກບໍ່ຕົງກັບໃຈ. ສົດນຳກັນແຊວແຊວຢູ່ມື້ນັ້ນນະ. ນີ້ແຫຼະກິນເຂົ້າ ບ່າວບຸນມາ ເມຍມາຍ່ຽວບໍ່ອອກ. ມື້ທີ່ບ່າວບຸນເຮັດ ລຸງເຮັດໄກ່ນະ ບ່າວບຸນວ່າບໍ່ໄດ້ຂ້ານະ. ໃຫ້ຂ້າໃຊ່ບໍ່? ບໍ່ໄດ້ຂ້າ. ແລ້ວວ່າ ລຸງຖ່າຍຄລິບຢູ່ ລຸງຖ່າຍຄລິບບໍ່? ຖ່າຍ ນະ ສຳພໍແລ້ວວ່າ ຄິດວ່າລຸງນະໄປຊື້ໄກ່ແຕ່ຕະຫຼາດມາ. ເອົາ ຊິໃຫ້ລຸງເວົ້າແນວໃດຊະບໍ່? ກໍເວົ້າອັນນີ້ນະ ກໍມັນ ຈັກຊິໃຫ້ລຸງວ່າແນວໃດ ມັນຕາຍຢູ່ຫັ້ນ ລຸງກໍຄິດວ່າເຂົາໄປຊື້ມາຕະຫຼາດມາ. ແລ້ວຊຸໂຕຄິດວ່າມັນ ອັນວ່າ ໃຜຂ້າຊະຕອນແລກນະ? ມັດໃສ່ກະສອບ ມັດໃສ່ກະສອບແລ້ວ ລຸງກໍເລີຍໄປເບິ່ງ ເປີດເບິ່ງແລ້ວມັນຮຽບຮ້ອຍແຫຼະ ໜ້າແຫຼ້ເບິດແຫຼະ ລຸງກໍເລີຍຕົ້ມນ້ຳຮ້ອນລວກ. ເອົາເລີຍ ລຸງກໍເລີຍບອກວ່າ ໄປຊື້ໄກ່ໃນຕະຫຼາດມາ ລຸງກໍເລີຍວ່າຊີ້ ໂດຍ ເພາະຫຍັງເປັນຫຍັງເວົ້າຊັ້ນຮູ້ບໍ່? ແລ້ວເພິ່ນກໍຖາມຫາແຊວແຊວຢູ່ ບ່າວບຸນໄປ ໄກ່ໄປປ່ອຍທີ່ໄຫນ ໄປປ່ອຍທີ່ໄຫນ? ໃຜຖາມ? ເອົາ FC ເດ້ ໂດຍ ໂຕທີສອງມາ ລຸງກໍໄດ້ປ່ອຍບາດນີ້ເນາະ ເຮັດໄດ້ຊະ ມັນ ໂຕມັນຕາຍແລ້ວ ເຮົາຊິປ່ອຍໄດ້ບໍ່ຊະ? ແມ່ນບໍ່ລະ? ມັນຕາຍແລ້ວກໍກິນແຫຼະເນາະນາງເນາະ. ໂດຍ ຮູ້ທັນເບິດທຸກເລື່ອງພີ່ນ້ອງເອີຍ ສະຫຼາດດີເນາະສາມຄົນນີ້. ເອົາ ໃຜຊິຮູ້ເນາະ. ເອົ້າ ສຽງດັງເນຍ. ມີຄົນເດ້. ຮະ ມີໃຜ? ມີຄົນມາບອກ. ຫາ ຕ້ອງມີຄົນເວົ້າແນ່ໆ ແລ້ວເຈົ້າຈັ່ງຖາມນີ້. ຖາມບ່າວບຸນວ່າ ໄປ ໄກ່ຢູ່ໃສ? ໂດຍ ຢູ່ນີ້. ໂອ້ ຢູ່ໃນທ້ອງ. ໂດຍ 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 ເອົ້າ ພີ່ນ້ອງເອີຍເນາະ ຢ່າຊື່ຢ່າຊາກັນນະ ມື້ນັ້ນນະຄືແບບ ນ້ອງອີ່ຫຼ້າບໍ່ເອົາໃຫ້ ເຈົ້າບໍ່ເອົາໃຫ້ ບ່າວບຸນໃຜເອົາໃຫ້. ບັດທີນີ້ແຫຼະ ເພິ່ນໃສ່ກະສອບເມືອແຫຼະ ເພິ່ນລືມເອົາອອກຈາກກະສອບ ລືມເອົາອອກຈາກກະເປົາ ກະເປົາ ມັນກໍເລີຍແບບວ່າ ມັນຫາຍໃຈບໍ່ຕິດ ຫຼືວ່າແນວໃດ ມັນກໍເລີຍຕາຍ. ເປົາເປັນຫາງນະ. ອີຫຍັງ? ໂຕຊິໂຕເວົ້າອີຫຍັງ? ໂອ້ຍ ມັນຫາຍໃຈບໍ່ອອກ ມັນກໍຕາຍແຫຼະໄກ່ ຈັ່ງເວົ້າແທ້ນີ້ເນາະ. ໂຊເລກັນເລື່ອງໄກ່ພີ່ນ້ອງເອີຍ ບາດນີ້ເພິ່ນເມືອບ້ານ ເມືອເຮືອນເມື່ອວານ ບໍ່ເຫັນໄກ່ເລີຍ. ມາຖາມລຸງວ່າ ລຸງ ໄກ່ໄປໃສ ໄກ່ໄປໃສຢູ່. ໂຕບໍ່ເຫັນວ່າມັນຂັນເອິກໆຢູ່ມື້ວານ ບັກດາວເຮົາ. ບັກດາວ. ນັ້ນມັນໄກ່ຂ້ອຍໄຫ້. ໄກ່ນ້ອງລ້ຽງວ່າໄຫ້ນະ ໝາຍຄວາມວ່າໄກ່ໂຕນີ້ ຂ້ອຍຊື້ 250,000. ໝາຍຄວາມວ່າເຈົ້ານີ້ມີບຸນຫຼາຍຢູ່ ເມື່ອແລ້ວລຸງປ່ອຍໄວ້ຂັນປຸກຕອນເຊົ້າແຊວໆຢູ່. ຂອງຫຼານນະບໍ່ມີເນາະ. ຂອງຫຼານນະບໍ່ມີບຸນນະລູກເອີຍ ບໍ່ມີບຸນ ຮຽບຮ້ອຍ ຂອງຫຼານນະ ຮຽບຮ້ອຍ ຮຽບຮ້ອຍ. ມັນ ບ່າວກິນເຫຼົ້າຕັ້ງແຕ່ເດີ ໃຫຍ່ມາກ ກະເປົານະ ຫຼານເຮັດຂາດນະ. ກະເປົານະ ກະເປົາຫຍັງຂາດ? ກະເປົາສີເຫຼືອງໆ ກະເປົາສີຂຽວ ຕອນມັນຫາຍໃຈໄດ້ເດ້ຕົວນັ້ນນະ. ໂອ້ ມັນຕາຍໄດ໋ລູກເອີຍ ມັນຕາຍໄດ໋ ມັນຫາຍໃຈບໍ່ໄດ້ ເຊື່ອລຸງນີ້. ລຸງເຈົ້າຮູ້ ຫຼານເຈົ້າຮູ້ເດ້ ກະເປົານັ້ນນະ. ກະເປົາຂຽວນະບໍ່? ເອົາເຂົ້າເມືອເຂົາຊ້ອນກັນໄດ໋ລູກລະ ເຂົ້າເມືອເຂົາຊ້ອນກັນສອງກະເປົາ. ບໍ່ ມັນຕາຍ. ເຂົ້າເມືອແຫຼະ ແບບວ່າເຂົາຢ້ານມັນຂີ້ໃສ່ລົດ ເຂົາກໍເອົາກະສອບປູນນັ້ນເດ້ ໃສ່ກະສອບປູນແລ້ວເຂົາກໍມັດປາກມັນໄວ້ເນາະ ມັນກໍຕາຍແຫຼະໄກ່. ເອົາ ມື້ນັ້ນທີ່ວ່າ ທີ່ແມ່ເຈົ້າແບ່ງໃຫ້ກັບໄກ່ພໍ່ເຈົ້າມາແຕ່ສະຫວັນ ມັນຄືຕາຍຊະ? ມັນຢຽບກັນ. ຫັ້ນ ອັນນັ້ນມັນຢຽບກັນຊິຍັງຕາຍ ອັນນີ້ມັນຫາຍໃຈບໍ່ໄດ້ ມັນກໍຕາຍແຫຼະເນາະ. ນັ້ນນະ ມັນບັກໃຫຍ່ເດີທີ່ພໍ່ອົບໃຫ້. ລຸງກໍກິນບໍ່? ບໍ່ ລຸງບໍ່ໄດ້ຢູ່ມື້ນັ້ນນະ. ລຸງບໍ່ມາທັນເນາະ. ລຸງມາບໍ່ທັນລູກລະ. ລຸງມາຕອນແລງ ຕອນເຊົ້ານະ. ລຸງມາບໍ່ທັນ ກໍເລີຍ ໃຜວ່າແຊບກະ ຫຼານວ່າມັນບໍ່ເຜັດນະ ໄກ່ພໍ່ເຮັດ. ໂດຍ ພໍ່ອົບໄດ້ລະ. ເອົາ ພີ່ນ້ອງເນາະ ວ່າຊິຕັກອັນແກງໜໍ່ໄມ້ມາໃຫ້ ອັນລືມ ກໍເລີຍບໍ່ໄດ້ຕັກມາຊ້ຳ ມີແຕ່ວ່າມື້ອື່ນໄປຫາເດີ ໃຫ້ລຸງຊິຊື້ແນວມາແກງເດີ. ຊິໄດ້ກິນນຳຢູ່ບໍ່? ຖາມມັນ ຊິໄດ້ກິນນຳຢູ່ບໍ່? ກິນກັບໜໍ່ໄມ້ແລ້ວຊິໄດ້ຢູ່ບໍ່? ມັນເປັນຕາໄດ້ຢູ່ບໍ່? ບໍ່ໄດ້ ບາງທີລຸງກໍມາແຕ່ 6 ໂມງ ລຸງບໍ່ຕ້ອງຕຽມຫຍັງມາ ຕ້ອງຫາໄດ້ກ່ອນຈຶ່ງ ໄດ້. ອັນນັ້ນ ລຸງເປັນຄົນຕຽມ ແຕ່ຫຼານເປັນຄົນຫາ ໄປຊື້. ຮະ? ບໍ່ມີດຽວນີ້ເນາະ. ກໍມີຢູ່ ແຕ່ວ່າມັນຕ້ອງພໍ້ເຂົາເຈົ້າ ຄັນບໍ່ພໍ້ເຂົາເຈົ້າກໍບໍ່ໄດ້ລູກລະ. ໂດຍ ກອງມີຊິມາຈັກໂມງລູກຫຼານ? 4 ໂມງ 5 ໂມງ. ໜ້າແຫຼບໍ່ແລ້ວເນາະ ໜ້າ ສາວກອງມີເດ້ ໜ້າແຫຼບໍ່ແລ້ວ. ເບິ່ງຄລິບວ່າມື້ວານນີ້ ຢູ່ໃສ? ເບິ່ງຄລິບຊຸມເຈົ້ານະ. ອໍ ລຸງຢ້ານຈະດີເປັນລົມຢູ່ມື້ວານ ໜ້າແຫຼ. ບາງທີກໍແຕ່ 2 ໂມງ ຫຼືວ່າ 3 ໂມງ. ປະມານ 2 ໂມງ 3 ໂມງນັ້ນລະເນາະ. ເພາະວ່າມັນໜ້ອຍດຽວ. ອໍ ມັນບໍ່ໄດ້ຫຼາຍ ມັນຫຼາຍຄົນ. ໂດຍ ຕົ້ນນີ້ຖາກແລ້ວເນາະ ຢາໂບງນີ້ເນາະ. ບໍ່ຕູນກັບບ່າວບຸນມັນປາຍກໍມາເນາະ. ໂດຍ ມານຳກັນນັ້ນແຫຼະ. ບ່າວເພິ່ງເມືອ ບ່າວເພິ່ງເບາະ ລຸງກໍບໍ່ຮູ້ວ່າລາວໄປທາງໃດມື້ນີ້ນະ ບໍ່ເຫັນ. ໂດຍ ສາຍາລາວວ່າໂຈນສາດີ ໃຈດີ ໂຈນສາດີ ສາຍາ. ເອົາ ໂອເຄ ເອົາ ລຸງກັນວ່າບໍ່ໄຫວແລ້ວພີ່ນ້ອງເອີຍ ຮ້ອນແຮງມື້ນີ້ນະ. ຈັກໜ້ອຍຊິເຂົ້າໄປເບິ່ງເຮືອນນ້ອງຕິງກິງກ່ອນ. ເອົາ ສະບາຍດີລູກຫຼານເດີ ສະບາຍດີເດີແມ່ເດີ. ດຽວມື້ແລງຊິມາໃໝ່. ຄັນມັນບໍ່ອັນວ່າລືມ ດຽວຊິຕັກມາໃຫ້ກິນເນາະ ແກງໜໍ່ໄມ້ເດີ ຄັນມັນບໍ່ເບິດກ່ອນເດີ. ຊິຕັກມາໃຫ້ກິນ. ບໍ່ຕ້ອງຕັກໃຫ້ຫຼາຍກິນເດີ ດຽວມັນເຈັບທ້ອງເດີ. ມັນເປັນຫຍັງຄືຕ້ອງວ່າເຈັບທ້ອງ? ອ້າວ ມັນບູດແລ້ວເນາະ. ບູດໃນໃສ ຫາແຕ່ເຮັດແລ້ວມື້ກີ້ນີ້. ໂດຍ ເອົາເນາະພີ່ນ້ອງເນາະ ມາອັນເວົ້ານົວຫົວມ່ວນກັນ ຫຼານໆເມືອບ້ານ ເມືອເຮືອນມື້ຄືນນີ້ ຫຼືວ່າເມືອມື້ວານ ບໍ່ແມ່ນມື້ຄືນນະ ເມືອມື້ວານນີ້ ເພິ່ນບໍ່ເຫັນໄກ່ໂຕໜຶ່ງວ່າຊັ້ນວ່າ. ຖາມແລ້ວຖາມອີກ ດຽວບາງທີກໍບ່າວບຸນສາລະວັນວ່າມັນຢູ່ໃນທ້ອງແລ້ວວ່າຊັ້ນວ່າ. ເອົາເນາະ ສັງເກດດີຂະໜາດໄດ໋ພີ່ນ້ອງເອີຍ ອັນນັ້ນຫຼານກໍໄດ້ ມັນມີແຕ່ນັ້ນແຫຼະ ບັກດາວຫັ້ນແຫຼະເນາະພີ່ນ້ອງເນາະ ສະມາຊິກໃໝ່ ຂັນປຸກຍາມມື້ເຊົ້າຈ່ອຍໆ ມັນຄືໃສ່ກະສອບບັດຕາຍພີ່ນ້ອງເອີຍ ໄກ່ໂຕແລກທີ່ນ້ອງແຕງກິງເອົາໃຫ້ທາງບ່າວບຸນສາລະວັນເນາະ. ເອົາ ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ທີ່ພີ່ນ້ອງ FC ເພິ່ນຍັງໃຈດີເຂົ້າມາຕິດຕາມ ແລະ ຮັບຊົມເນາະ ທີ່ຍັງຮັກຍັງແພງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.